ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ພົບພໍ້ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມ. ເພີ່ມເຕີມກະ ມື້ນີ້ກະຢູ່ເຮືອນ ພີ່ນ້ອງເອີຍ ບ້ານດົງໝາກແງວນີ້ເນາະ. ອັນນີ້ຄືເຮືອນຂອງເຮຍມືດເພິ່ນເນາະ ເຮຍມືດເພິ່ນນັ້ນແຫຼະພີ່ນ້ອງ. ເຮືອນລາວກະ ໂອ້ ລວດລາຍເດ້ ແບບວ່າລູກຕິ່ງນີ້ເນາະ ລາວເຮັດແບບມີແຕ່ໄມ້ພີ່ນ້ອງເອີຍ. ໄມ້ກະແບບໄມ້ແບບເຂົາປາດເອົາຫຍັງຮຽບຮ້ອຍເນາະ ມັນເປັນໄມ້ແບບກະຕູດກະເຕົານີ້ນະ ແບບເຂົາຮຽກວ່າລີລາບໍ ເຂົາເອີ້ນແນວໃດ? ເຮືອນລີລາເນາະ. ແມ່ນ. ມື້ນີ້ກໍເຂົ້າມາຫາທາງນ້ອງແຕເພິ່ນຄືເກົ່າເນາະ ຫຼັງຈາກທີ່ນ້ອງເພິ່ນໄດ້ແຍກກັນຫັ້ນແຫຼະເນາະ ກັບນ້ອງໄລຫັ້ນນະ ວ່າເພິ່ນເປັນຈັ່ງໃດແດ່ຕອນນີ້ເນາະ ດຳເນີນຊີວິດແບບໃດ ໄປທຳການທຳງານບໍ່ ຫຼືວ່າໄປຫາເງິນຫາຄຳທາງໃດບໍ່ຫັ້ນນະເນາະ. ກະຈັ່ງໄປໂອ້ໄປລົມ ແລ້ວກະໄປຟັງນ້ອງເພິ່ນນຳກັນ ແລະ ບາງທີກໍຊິຖາມເຖິງກໍລະນີນ້ອງຂອງນ້ອງແຕເນາະ ວ່າຊິເປັນຈັ່ງໃດຕໍ່ຫັ້ນນະ. ອັນນີ້ກໍດີເນາະ ທາງເອື້ອຍກໍໜ້າຊິໃຫ້ຄຳຕອບໄດ້ຢູ່ ຕົວນີ້ກໍເລັກໆນ້ອຍໆ ຫຼືວ່າຈັ່ງໃດ ກະຝາກເປັນກຳລັງໃຈແດ່ເດີພີ່ນ້ອງ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ຢາກໄດ້ນ້ອງແຕເພິ່ນໄປເຮັດວຽກນຳ ກໍຈະວ່ານ້ອງຢາກໄປບໍ່ຈັກ ອັນນີ້ກໍດີເນາະ. ລອງທັກທາຍເຂົ້າມາເບິ່ງ ອັນນີ້ກໍດີເນາະ. ຈັ່ງໄປຖາມນ້ອງເພິ່ນນຳກັນພີ່ນ້ອງເອີຍເນາະ. ມິກ ເຮັດຫຍັງລະ ແລບດິ້ນແລບຄາງບາດນີ້. ນີ້ແຫຼະພີ່ນ້ອງເອີຍ. ສະບາຍດີນ້ອງແຕ. ສະບາຍດີ. ມາມື້ນີ້ກໍມາຢູ່ກັບນ້ອງມິກ ດຽວຊິຖາມນ້ອງມິກ ລູກສາວໄດ໋ນີ້ນະ ລູກສາວນ້ອຍ. ມິກ ມິກ ເອື້ອຍໄປທາງໃດລະ? ເອື້ອຍອີກຄົນໜຶ່ງນະ ເອື້ອຍຕຸກເດ້ລູກ. ເອື້ອຍຕຸກເດ້ ຢູ່ໃສ? ເອື້ອຍຕຸກຢູ່ໃສ? ເອື້ອຍຕຸກຢູ່ໃສ ຮູ້ຢູ່? ຢູ່ເຮືອນໃສ? ຢູ່ເຮືອນ ບ້ານພຸ້ນ. ບ້ານຫຍັງ? ຮູ້ຈັກຢູ່ບໍ່? ໂນນສັນ ໂນນຕັນ. ເຮືອນຢູ່ບ້ານໂນນສັນ. ບໍ່ຄິດຮອດບໍ່? ບໍ່ໄດ້ຄິດຮອດເອື້ອຍບໍ່? ຄິດຮອດບໍ່ເອື້ອຍນະ? ບໍ່ ບໍ່ຄິດຮອດ. ບໍ່ແພງເອື້ອຍຕຸກເດ້. ແພງຢູ່ບໍ່ເອື້ອຍຕຸກນະ? ເອື້ອຍຕຸກກັບຄົນນີ້ແພງໃຜຫຼາຍກວ່າກັນ? ຫຶ? ແມ່ແຕກັບເອື້ອຍຕຸກເຈົ້າແພງໃຜ? ຫຶ? ແພງໃຜ? ບໍ່ມີ. ຕອບໄວ້. ນ້ອງແຕກິນເຂົ້າແລ້ວນີ້? ເຂົ້າທ່ຽງຍັງບໍ່ໄດ້ກິນ ໄດ້ໄປກິນເຂົ້າປຽກຢູ່ ຢາກເຂົ້າປຽກ. ຍັງບໍ່ໄດ້ກິນເຂົ້າທ່ຽງ. ໄປກິນເຂົ້າປຽກຢູ່ໃສ? ຢູ່ນີ້ນະ ນາໜູຂຽນ. ຮ້ານອັນນັ້ນນະບໍ່ຈັກ? ແມ່ນ. ຮ້ານອີ່ຫຍັງເກາະ ລືມຊື່ແລ້ວ. ຮ້ານອີ່ຫຍັງເກາະ ໄອ້ມິດຊິບໍ່ ຫຼືຫຍັງນີ້ແຫຼະ. ຈັກແລ້ວ ຂ້ອຍບໍ່ໄດ້ຈັກຊື່ເລີຍ ເຄີຍໄປກິນຢູ່ ແຕ່ບໍ່ຈັກຊື່. ນັ້ນແຫຼະ ຮ້ານນັ້ນນະ ແຕ່ເກົ່ານະແຊບ ແຕ່ ແມ່ນ ແຕ່ລາວມາເປີດໃໝ່ໆນະວ່າ ກ໋ວຍຕຽວໄກ່ມາລະນີ້ ຮ້ານລາວນີ້ ແຊບ. ແຕ່ດຽວນີ້ມັນ ໂອ້ ມັນບໍ່ຄືເກົ່າ ຈະເປັນແນວໃດ? ປ່ຽນໄປຫຼາຍເນາະ ລົດຊາດ. ປ່ຽນໄປແບບ ເພິ່ນຂາຍຕັ້ງແຕ່ນ້ອງຍັງນ້ອຍໆ. ຫຼືວ່າລາວປ່ຽນຄົນໃໝ່ຂາຍ ບໍ່? ບໍ່ແມ່ນ ທີ່ລາວປ່ຽນນີ້ຄືລາວແບບ ລາວອາດຈະລົດປະລິມານລົງ. ແມ່ນ ຫຼືແບບລາວໄດ້ຂາຍດີ ມັນເລີຍປ່ຽນ ລົດລົງທຸກສິ່ງທຸກຢ່າງເລີຍ ເລີຍປ່ຽນ. ຈ້ະ. ລົດຊາດກໍປ່ຽນນຳອີກ. ເບິດເລີຍ. ແຕ່ເກົ່າເຮົາວ່າ ພໍເຄີຍກິນກ໋ວຍຕຽວໄກ່ມາລະເນາະ ຢູ່ໄທ ມາກິນຮ້ານຢູ່ລາວ ຖືວ່າສຸດຍອດ ແຊບໃຊ້ໄດ້. ແຕ່ສຸດທ້າຍຈົບ ບໍ່ແຊບ. ມາແຕ່ໃສນີ້ນ້ອງແຕ? ໄປເຮັດວຽກເຮັດການທາງໃດ? ໄປດຳນາ. ໄປດຳນາ. ໄປສອງມື້ໜຶ່ງນະ. ຢູ່ດີ ຢູ່ດີ. ໄປດຳນາສອງມື້ກໍແລ້ວແລ້ວບໍ່? ບໍ່ ຝົນຕົກຫຼາຍ ມັນດຳບໍ່ໄດ້. ນ້ຳຫຼາຍບໍ່? ແມ່ນ. ເຂົາເປັ່ງນ້ຳບໍ່ຕົກຕິ ຫຼືແນວໃດ? ມັນອອກນາບໍ່ໄດ້ເດ້ ເພາະວ່ານ້ຳມັນຫຼາຍ. ຝົນຕົກຄູ່ມື້ເລີຍ ເມື່ອວານນີ້ກໍຕົກເປັນມື້ ນ້ຳຕົກຢູ່ຖ້ວມບ້ານ. ຝົນຕົກບໍ່ແມ່ນວ່າມັນຕົກແຮງ ແຕ່ມັນຕົກເບິດມື້ນະ ມັນຕົກລິນຫັ້ນນະ. ມື້ນີ້ກໍຕົກຄືກັນ ແຕ່ແຂ່ງຝົນມາເຈົ້າ. ໄປດຳນາ ແຕ່ວ່າຝົນຕົກ. ຝົນຕົກມັນມື້ໝົດເວັນເນາະ ມື້ວານນີ້ຝົນລິນທັງວັນ. ຕ່ມື້ນີ້ກໍຈັກຊິດິນຫຼືບໍ່ດິນ. ຢູ່ພຸ້ນຕົກ ຢູ່ດີໆລູກ ຢູ່ດີໆ ຢູ່ພຸ້ນນະຕົກແລ້ວ. ຕົກ ມື້ວານນີ້ກໍຕົກຕັ້ງແຕ່ຕອນກາງຄືນ ຕົກຕອນ 8 ໂມງເຊົ້າ ຈົນຮອດ 8 ໂມງ 8 ໂມງແລງອີກ. ຕົກແຕ່ 8 ໂມງເຊົ້າຮອດ 8 ໂມງແລງ. ໄປລຶກເນາະ ເພາະວ່າພາຍຸເຂົ້າເດ້ ແຕ່ເຂົາມັນເບິດແລ້ວ ມັນມີຮອດ 13 14 15 16 ຕິ. ມີຮອດ 16 ຕິ. ອ້າວ ມີຮອດ 16 ກໍຍັງບໍ່ເບິດຕິຊະ. ມື້ນີ້ 15 ຫຼື 14 ມື້ນີ້ 14. ໂອ້ໂຫ ອີກເນາະ ຍັງອີກຫຼາຍ ຍາວອີກຢູ່. ມື້ນັ້ນຄືເຫັນນ້ອງແຕໄປພຸ້ນບໍ່? ແມ່ນ ໄປເວົ້າກັນ. ອໍ ໄປນັ້ນ ໄປແວະສາວບຸນເພິ່ນໃຫ້ໄປຫັ້ນນະ ໃຫ້ໄປຖາມ. ຫຼິ້ນເກມ ເວົ້າກັນຈົບແລ້ວ ຫຼິ້ນເກມຍັງວະ? ຮຽບຮ້ອຍ. ບໍ່ເດີ ບໍ່ເດີ. ໃຜຢູ່ເຮືອນຕອນນີ້? ອ້າຍໄລ ແລ້ວກະຕຸກ ແລ້ວກະອາວໄຊ ເພິ່ນຢູ່ກັນສາມຄົນຕິ ກະບໍ່ໄດ້ຮູ້ເນາະ ກະບໍ່ໄດ້ໂທຫາເພິ່ນເລີຍ. ໂອ້ ຢູ່ກັນສາມຄົນ. ຈະມີເກມຫຍັງ? ຈະຫຼິ້ນ ຈະມີເກມຫຍັງ? ຢູ່ກັນແນວໃດບາດນີ້ສາມຄົນ? ຈັກແຫຼະເນາະ. ຫຼືວ່ານ້ອງຕຸກກັບອັນນ່າເພິ່ນກໍໄປຢູ່ອັນຕຸແລ້ວບໍ່? ບໍ່ ຍ້າຍມາຢູ່ເຮືອນແລ້ວຕິ. ອໍ ກໍບໍ່ຮູ້ເນາະ ມື້ນັ້ນກໍບໍ່ເຫັນຮອດໜ້ານ້ອງ. ບໍ່ເຫັນນ້ອງເລີຍຫັ້ນນະ ຢາກຄ້າຍໆນ້ອງລີ້ເຮົານີ້ແຫຼະ. ທາງນ້ອງກໍ ແຕ່ກໍໄດ້ຄຸຍກັນ ໄດ້ເວົ້າກັນຢູ່ບໍ່? ບໍ່ ບໍ່ໄດ້ເວົ້າກັນເລີຍ. ບໍ່ເຈີກັນເລີຍ. ນ້ອງກໍທາງນີ້ກໍບໍ່ໄດ້ໂທ ທາງນັ້ນ ແບບເຂົາຫຼົບໜ້າເລີຍ. ແມ່ນ. ຫຼົບໜ້າຫຼົບຕາເອື້ອຍເລີຍ. ແມ່ນ. ກະຢ່າເພິ່ນເນາະ ຫຼືແບບທາງນີ້ກໍແບບບໍ່ຢາກເວົ້າຮອດຫັ້ນນະ ແບບ ຄັນແມ່ນນ້ອງຄິດອັນນັ້ນ ກໍເຮົາກໍຄິດອັນນັ້ນນ້ອງຄືກັນຫັ້ນນະ ກະຢ່າ. ຖືວ່າເອື້ອຍນ້ອງກັນເຊື່ອເນາະ ຢ່າ ມັນຜ່ານກໍມັນຜ່ານໄປ. ບໍ່ໄດ້ຄຽດໄດ້ຮ້າຍນ້ອງຕິ? ເທິງຄຽດເທິງຮ້າຍເນາະ ມັນກໍຮ້າຍແຫຼະເນາະ ຫຼືແບບມັນເປັນແບບນີ້ນະ ແບບ ໂອ້ ແບບມັນຢາກຮ້າຍແຮງນະ ແມ່ນ ຫຼືແບບມັນບໍ່ໄດ້ຄິດເລີຍວ່າທີ່ວ່ານ້ອງເຮົາຊິ ບໍ່ ເຂົາບໍ່ຮູ້ຈັກ ບໍ່ຮູ້ຈັກ ເຮົາຕ້ອງຄິດຕິ ເພື່ອເຮົາຊິເວົ້າ ຢ່າໄປຄຽດເຂົາ ຢ່າໄປຮ້າຍເຂົາ. ກໍຕອນນີ້ກໍຄຽດ ບໍ່ແມ່ນວ່າບໍ່ຄຽດເນາະ ກໍເວົ້າຕາມຕົງເນາະ. ຍັງຄຽດຢູ່? ຄຽດ. ເອົາແລ້ວ ຢ່າແລ້ວ ມັນແລ້ວແລ້ວກໍແລ້ວຕົວະເນາະ ແນວ ຄືແບບ ເຈົ້າຂອງ ກໍແມ່ນຢູ່ທີ່ວ່າມັນແລ້ວກໍມັນແລ້ວ ຄືແບບມັນຄິດໃນໃຈນະ ເປັນຫຍັງນ້ອງເຮົາຄືແບບ ຄືພ້ອມທາງນັ້ນຫຼາຍກວ່າທາງນີ້ຫັ້ນນະ ຄິດແນວນັ້ນໃດ໋. ກໍແມ່ນຢູ່ ໜ້າທີ່ເຮົາຢູ່ນຳເອື້ອຍເຮົາເນາະ ເອື້ອຍເຮົາລ້ຽງມາຫັ້ນນະ ກໍຕ້ອງບໍ່ເຂົ້າຂ້າງຫຼາຍ ເຂົ້າຂ້າງຊະໜ້ອຍດຽວນະ ອັນນີ້ເພິ່ນແຮ່ງຊິເປັນພະຍານໃຫ້ແນວນີ້ຫັ້ນນະ. ບໍ່ໂຈ້ມີເກມນີ້ບໍ່ວະ? ແບບມັນຄິດຄຽດ ຄິດຊັງນະ ເວົ້າຕາມຕົງກໍຊັງ ບໍ່ໜ້າຄິດເລີຍວ່າ ຊັງແລ້ວ ບໍ່ໜ້າຄິດວ່ານ້ອງຕົວເອງຊິເຮັດແນວນີ້ໃຊ້ໄດ້ຫັ້ນນະ. ແມ່ນຢູ່ ຖືວ່ານ້ອງເພິ່ນຍັງຄິດບໍ່ໄດ້ບໍ່ ຫຼືວ່າແນວໃດ? ແມ່ນ ຄິດບໍ່ໄດ້ ຄວາມຄິດວ່າຍັງບໍ່ຮູ້ເລື່ອງຫຍັງຈັກຢ່າງ ປະມານນັ້ນ. ແມ່ນ ຄັນແມ່ນວ່າບໍ່ຮູ້ເລື່ອງ ເຮົາກໍຕ້ອງຖາມເອື້ອຍເຮົາກ່ອນເນາະ ວ່າອັນນີ້ເປັນໃຜແນວນັ້ນແນວນີ້ຫັ້ນນະ. ເຮັດຫຍັງອັນນ່າ? ເຮັດອີ່ຫຍັງອັນນ່າ? ຫຼິ້ນຫຍັງ? ຫຼິ້ນຫຍັງ? ເບິ່ງກາຕູນຊະບໍ່? ຮະ ຫຼິ້ນເກມ. ໂອ້ ຫຼິ້ນເກມເລີຍ ປາດເຖີ ເປັນອີກ ແຕ່ວ່າຂ້ອຍຍັງຫຼິ້ນບໍ່ເປັນ. ເອົາລະ ນ້ອງແຕມີຄວາມຄິດເຫັນແນວໃດຊະ ລະຫວ່າງນ້ອງຕຸກກັບນ້ອງເຂີຍນ້ອງຫັ້ນແຫຼະ ວ່ານ້ອງເຂີຍລະບາດນີ້ເນາະ. ກໍບໍ່ຈັກແນວຄິດເນາະ. ເຮົາຕາຍບໍ່ວະ? ລູກອອກຫຼິ້ນໄວ້ ຫຼິ້ນໄກນີ້ໄວ້. ໃນຄວາມຄິດນ້ອງແຕນີ້ກໍວ່າຊິໃຫ້ເຂົາຢູ່ນຳກັນແບບນັ້ນບໍ່? ກະຕາມແຕ່ເພິ່ນເນາະ ນີ້ກໍຄືແບບເຮົາກະຍັງບໍ່ໄດ້ເວົ້າກັນເລີຍຫັ້ນນະ. ຕາມແຕ່ເພິ່ນຊິຄິດ ກໍຄືພໍ່ເນາະ ກະພໍ່ວ່າຊິໄປເລັ່ງອັນນີ້ນະ ກໍຊິໄປເລັ່ງ ຈັກມັນຊິໄດ້ຫຼືບໍ່ ຈັກເຂົາຊິແບບຊິອັນນັ້ນຫຼືບໍ່ນະ. ກໍເບິ່ງຄລິບຕຸກຢູ່ເນາະ ວ່າພື້ນວ່າບ່າວຈິດບໍ່ໄປຖ່າຍມື້ນັ້ນ ເພິ່ນຖາມວ່າຄ່າດອງເຈົ້າຊິເອົາເທົ່າໃດ? ແມ່ນ. ເລີຍວ່າເອົາລ້ານໜຶ່ງກໍພໍ ແນວນີ້ຫັ້ນນະ ຫຼືແບບຄັນຄໍກໍຍັງໄດ້ 5 ລ້ານເລີຍ ຄັນຄໍນະ. ເພິ່ນຊິເອົາລ້ານໜຶ່ງນະ ບໍ່ຕ້ອງເອົາຊະແບບນັ້ນນະ. ພໍດີເສຍໜ້າເສຍຕາຊື່ໆ. ມັນຊິໄດ້ກິນ ມັນຊິໄດ້ຫຍັງ? ແມ່ນ ຊິໄດ້ ຄ່າດອງລ້ານໜຶ່ງ. ຄ່າດອງລ້ານໜຶ່ງເພິ່ນນະ ກໍເບິ່ງຄລິບເພິ່ນຢູ່ດອກ ແຕ່ເບິ່ງບໍ່ໄດ້ຈົບດອກ. ບັດຜູ້ໃຫຍ່ຜູ້ເຕເພິ່ນໄດ້ໄປນຳໄດ້ຈັ່ງໃດ? ປັນກັນຜູ້ລະ 2000 ແນວນີ້ບໍ່? ບັດຊິຖາມວ່າ ເອົາ ລູກຫຼານເວົ້າກັນວ່າຈັ່ງໃດຊະ ຕົກລົງກັນເລີຍ. ໂອ້ຍ ກໍຄ່າດອງລ້ານໜຶ່ງແລ້ວບໍ່ ເອົາອີກແລ້ວ. ກໍຄືນ້ອງເວົ້າໄປແບບບໍ່ຮູ້ຫຍັງ ບໍ່ຮູ້ ແລ້ວ ຜູ້ເຖົ້າບໍ່ເຖິງການ ກໍຊິ ເຮົາກໍຕ້ອງຄິດເນາະ ແບບເຮົາບໍ່ແມ່ນວ່າເຮົາເວົ້ານັ້ນຫັ້ນນະ. ຜູ້ຫຼັກຜູ້ໃຫຍ່ ຫຼືວ່າ FC ກໍຊິໄປຈິງຈັງກັບຄຳເວົ້າຂອງນ້ອງຕຸກບໍ່ໄດ້ເດ້ພີ່ນ້ອງເອີຍ. ມັນຕ້ອງສຸດຢູ່ນຳຜູ້ຫຼັກຜູ້ໃຫຍ່ເພິ່ນນຳໄດ໋ ພໍ່ແມ່ພີ້ແຫຼະ. ແມ່ນ ພໍ່ແມ່ຄືວ່າຜູ້ໃຫຍ່ຜູ້ເຕ ຜູ້ເປັນເຈົ້າໂຄດວົງຕາ. ຄືວ່າອີຫຍັງເກາະ ຄ່າດອງລ້ານໜຶ່ງ ທອງກໍບໍ່ເອົາດອກ ຄືວ່ານີ້ແຫຼະ ອີຫຍັງປະມານນີ້ແຫຼະ ຄືວ່າໄດ້ຍິນແບບນັ້ນ. ບໍ່ໄດ້ເບິ່ງຮອດນັ້ນເນາະ ມີກໍເບິ່ງແລ້ວແບບໂຕທຳອິດເລີຍນະ ໂຕທີ່ບ່າວຈິດ ຫຼືແບບເພິ່ນເອົາໃສ່ໜ້ານັ້ນນະ. ຊັອດຫວາ? ແມ່ນ ເອົາຊັອດເລີຍນະ ແບບພັງທີ່ຊັອດເລີຍວ່າ ເອົາຄ່າດອງລ້ານໜຶ່ງແນວນີ້ນະ ແລ້ວກໍບໍ່ໄດ້ຟັງເລີຍ. ແລ້ວກໍບໍ່ໄດ້ເຂົ້າຟັງອີກ ບໍ່ໄດ້ເຂົ້າເບິ່ງອີກຫັ້ນນະ. ຖ້າມີຄົນຢາກໄດ້ນ້ອງແຕນີ້ນະ ໄປເຮັດວຽກເຮັດງານນຳນີ້ ຊິໄປບໍ່ນ້ອງແຕ? ໄປຢູ່ໄທບໍ? ຢູ່ໄທກໍໄດ້ ຢູ່ລາວກໍດີນີ້ນະ. ໄປຢູ່ໄທນີ້ ນ້ອງຕ້ອງໄດ້ເຂົ້າໃບສຳມະໂນຄົວນຳພໍ່ກ່ອນ ຄັນແມ່ນວ່າໄປໄທນະ. ອັນນີ້ຍັງບໍ່ໄດ້ເຂົ້າໃບສຳມະໂນຄົວຢູ່. ຄິດວ່າຢາກໄປຢູ່ບໍ່? ກໍຢາກໄປ ຫາກເລື່ອງເຂົ້າໃບສຳມະໂນຄົວມັນກໍຕົກແລ້ວປະມານ 3000 4000 ແນວນີ້ຫັ້ນນະ. ແລະມັນກໍເລີຍ ກະວ່າຊິຫາເງິນແຖວລາວກ່ອນ ແລ້ວກໍຈັ່ງຊິໄປພຸ້ນຫັ້ນນະ. ຄິດວ່າຫາແຖວໃດ ແຖວລາວ? ຄິດວ່າຊິຂຶ້ນວຽງ ແລ້ວວ່າຈັກຊິໄດ້ຂຶ້ນຫຼືບໍ່. ຢາກຂຶ້ນວຽງ ໄປຫາເຮັດວຽກຢູ່ວຽງ. ຟັງເບິ່ງກ່ອນ. ແມ່ນ ຄັນແມ່ນວ່າເຮັດແຖວບ້ານເຮົານີ້ ມັນໄກບ້ານເຮົາ ແລ້ວເຮົາຢາກມາເດ້. ແມ່ນ. ໄກ ອົດເອົາແລ້ວ ໂຕນີ້ ຄັນແມ່ນແຖວສະຫວັນມີເປັນຮ້ານເຝີບໍ່ ຮ້ານຫຍັງບໍ່ນີ້ກໍຊິໄປຄືກັນ ເປັນຮ້ານເຝີຮ້ານຫຍັງນີ້ນະ. ເຫັນໃຜວ່າປະກາດຢາກໄດ້ຄົນງານຢູ່ ເງິນເດືອນລ້ານຫ້າ ຄືວ່ານີ້ແຫຼະ. ຊິໄຫວບໍ່ນ້ອງແຕ? ໄຫວ ຄັນແມ່ນວ່າຮ້ານເຝີໄດ໋ ຮ້ານອື່ນກໍບໍ່ຢາກໄປ. ເງິນເດືອນ ຢ່າງອື່ນ ເງິນເດືອນລ້ານຫ້າ ເປັນຮູບແບບເປັນຂາຍເຄື່ອງບໍ່ ນີ້ນະ ບໍ່ຢາກໄປ. ເປັນຫຍັງ ຂາຍບໍ່ເປັນບໍ່? ບໍ່ຢາກໄປ ຢາກໄປຮູບແບບໄປຂາຍເຝີບໍ່ ມັກໄປອັນນີ້. ຢາກກິນແຕ່ເຝີ. ເອົາ ແມ່ນໃດ໋. ເງິນເດືອນລ້ານຫ້າ ກໍຊິຕົກຢູ່ປະມານ 2500 ນີ້ແຫຼະພີ່ນ້ອງເອີຍ. ແມ່ນບໍ່ ບ່າວຈ້ອຍ? ປະມານນີ້. ເງິນເດືອນ 2500 ໂອ້ຍ. ແຖວບ້ານເຮົາກໍມີເທົ່ານັ້ນແຫຼະເງິນເດືອນ. ຄືເພິ່ນວ່າແຫຼະ ບ້ານເຮົາກໍສ່ຳບ້ານເຮົາເນາະ. ໄປປູກອ້ອຍ. ໂອ້ຍ ໄປປູກອ້ອຍ. ຍັງ ເຂົາວ່າແຕ່ປູກຍັງ. ເດ້. ຍັງ. ຍັງ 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 ມັນເລີຍໄປແລ້ວ ເລີຍຍາມປູກອ້ອຍແລ້ວ. ມີແຕ່ດຳນາແລ້ວບາດນີ້ເນາະ. ແມ່ນ ດຳນາ ດຳນາຈະຮັບຈ້າງບໍ່? ຊິໄປຈ້າງໃຜເນາະບາດນີ້? ຫຼາຍໂພດ. ເຫຼືອແຕ່ດຳໄຮ່ດຳນາ. ແຖວບ້ານນີ້ເຂົາບໍ່ໄດ້ຈ້າງບໍ່ ສ່ວນຫຼາຍ? ບໍ່ມີທາງໄປເດ້ ເຂົາບໍ່ໄດ້ມາຫາເດ້. ຈະຊິໄປດຳນາຊ່ອຍໃຜ? ເຂົາບໍ່ຮູ້ວ່ານ້ອງແຕມາຢູ່ບ້ານບໍ່ຈັກ. ເລີຍບໍ່ມີຜູ້ມາຫາ. ເປັນໃດ ຂໍຖາມແດ່ ຈິດໃຈຕອນນີ້ ມັນເປັນແນວໃດ? ມັນແຕກຕ່າງກັນບໍ່ກັບຊ່ວງເວລາທີ່ເຮົາແບບໂສດກັບບໍ່ໂສດຫັ້ນນະ? ແຕກຕ່າງກັນຢູ່. ແຕກຕ່າງກັນບໍ່? ຄືເຮົາເຮັດຫຍັງກໍສະບາຍອົກສະບາຍໃຈເຮົາແມ່ນບໍ່? ເຮົາໂສດຕອນນີ້ນະ. ໂສດກໍແບບມັນກໍບໍ່ຄືເກົ່າຫັ້ນນະ ບ່າວລາວ. ແບບໃດ? ແບບໃດມັນບໍ່ຄືເກົ່າ? ທີ່ ບໍ່ຄືແນວໃດ? ຮະ? ເອົາ ມັນດີບໍ່ແມ່ນຕິ ໂສດແລ້ວດີບໍ່ແມ່ນຕິ? ເຮົາໄປໃສມາໃສເຮົາກໍບໍ່ຕ້ອງ ກໍດີ ຢ້ານຜິດໃຜຫັ້ນນະ. ກໍດີ ແບບມັນກໍບໍ່ຄືເກົ່າ ຈັກມັນເປັນແນວໃດເລີຍນະ. ເປັນແນວໃດ? ມັນບໍ່ແມ່ນ ມັນບໍ່ເຕັມ 100 ບໍ່ ຫຼືວ່າຈັ່ງໃດ? ຫຼືວ່າມັນບໍ່ຄັກບໍ່ແນ່? ແບບນີ້ ຈັກເຮົາຊິເວົ້າແນວໃດ ແບບມັນກະປ່ຽນໄປເນາະ ແບບການທີ່ເຮົາບໍ່ໂສດກັບເຮົາໂສດຫັ້ນນະ. ມັນປ່ຽນໄປແບບໃດ? ອີຫຍັງໃຫຍ່ຫຍັງ? ໃຫຍ່ແມງມຸມຕິ. ຄືມາພິງໃສ່ກັນໄດ້ ມາແລ້ວ. ມັນກະໄຄແນ່ແບບໜຶ່ງ ເຮົາຢາກໄປໃສກະໄປ ຄືບ່າວລາວເວົ້າກີ້ນີ້. ເຮົາຢາກເຮັດຫຍັງທຳຫຍັງກະບໍ່ມີຜູ້ເວົ້າຜູ້ວ່າໃຫ້ເດ້ຊະ. ແມ່ນ. ຄົນໂສດ ໂສດກໍດີແບບໜຶ່ງ ບ່າວລາວ. ໂສດກໍມີຄູ່ ໂຕໃດດີ? ຫຶ? ໂສດກໍມີຄູ່ ໂຕໃດດີ? ໂສດກໍມີຄູ່ບໍ? ຈັກຊິວ່າແນວໃດ. ເອົາ ມັນກະໄດ້ເບິດທັງສອງຫັ້ນນະ. ແບບເຮົາກໍບໍ່ຕ້ອງຊີຣຽສກັບມັນ ທີ່ເລື່ອງມັນຜ່ານມາຫັ້ນນະ. ບໍ່ ເວົ້າເລື່ອງມີຄູ່ຊື່ໆ ບໍ່ໄດ້ເວົ້າ. ແບບມັນກະສະບາຍໃຈໜ້ອຍໜຶ່ງ. ມີຄູ່ມັນຊິຄິດຍາກໜ້ອຍໜຶ່ງ. ແມ່ນ ຫຼືແບບມີຄູ່ເຮົາຢາກໄປໃສເຮົາກໍບໍ່ໄດ້ໄປ. ກໍໄປນຳກັນນັ້ນແຫຼະ ຄັນໄປກໍດີເນາະ. ແຕ່ເຂົາບໍ່ໄປ. ເຂົາບໍ່ໄດ້ມັກໄປຄືເຮົາເດ້. ເຂົາບໍ່ໄດ້ມັກຫຼິ້ນມັກກິນຄືເຮົາ. ເອີ ດີແລ້ວລະ ດີແລ້ວລະ. ເຈົ້າເຄີຍໄປໃສໄກທີ່ສຸດໃນຊີວິດ ຕັ້ງແຕ່ວ່າຍັງບໍ່ເຄີຍໄດ້ຜົວມານີ້ ເຄີຍໄປໄກທີ່ສຸດ ເຄີຍໄປບໍ່? ຍັງບໍ່ໄດ້ຜົວບໍ? ແມ່ນ ຕອນຍັງບໍ່ໄດ້ມີຜົວ ໄດ້ໄປຢູ່ບໍ່ ຫຼືວ່າບໍ່ໄດ້ໄປໃສ? ກໍໄປຫຼິ້ນ ມັນກໍໄປຫຼິ້ນແຖວບ້ານບ່າວໂອລີ ອັນນີ້ໃກ້ໆແຖວນີ້ແຫຼະ. ໄປຫຼິ້ນບຸນຫຼິ້ນສິນກະ ຊ່ຳນັ້ນ. ແມ່ນ ກໍບໍ່ແມ່ນວ່າຊິເຄີຍໄປ ຫຼືແບບປາກເຊບໍ ໄປວຽງບໍ ນີ້ຍັງບໍ່ໄດ້ໄປ. ເຮັດວຽກນີ້ກໍເຮັດແຖວເຊໂນ ສ່ວນຫຼາຍ. ບັດຕອນນີ້ເດ້ຊະ ຢາກໄປໃສກໍໄດ້ໄປບໍ່? ໂອ້ ໄດ້ໄປເຮັດວຽກຮອດເຊໂນແລ້ວເນາະ. ແມ່ນ ໄດ້ໄປເຮັດວຽກໃນເຊໂນ ແຖວເຊໂນສະຫວັນນີ້ໄດ້ໄປ ຕອນຍັງບໍ່ໄດ້ເອົາກັນກະກັບເມືອຢູ່ບ້ານພໍ່ເທົ່ານັ້ນ. ໃສບ້ານພໍ່? ບ້ານແຖວປາກເຊພຸ້ນ. ກໍໄດ້ໄປຊ່ຳນັ້ນແລ້ວ. ບ່າວລາວນີ້ໄດ້ໄປໃສໄກທີ່ສຸດນີ້? ປະເທດເນາະ ບ່າວລາວເນາະ. ໄກທີ່ສຸດບໍ? ແມ່ນ. ພຸ້ນແຫຼະ ກຸງເທບພຸ້ນ. ໄກທີ່ສຸດຄືບ້ານນີ້ແຫຼະເນາະ. ໄກທີ່ສຸດຕິ? ໄກທີ່ສຸດກໍກຸງເທບເຮີ້ຍ. ໄປກຸງເທບ ກຸງໄທຄູ່ມື້ນີ້ກໍມີຕ້ອງລົງທະບຽນບໍ່ແມ່ນບໍ່? ເພິ່ນຢາກໃຫ້ໄປ. ບໍ່ໄດ້ລົງນະ. ເຮົາບໍ່ຍາກ ເຮົາບໍ່ຍາກລົງທະບຽນເດ້. ເພາະຄູ່ມື້ນີ້ນະ ເຂົາຄືວ່າໃຫ້ລົງທະບຽນກ່ອນ ຊັ້ນຈັ່ງຊີ້ ຊັ້ນບໍ່ລົງບໍ່ຜ່ານກໍບໍ່ໄດ້ໃຫ້ໄປ. ມີບັດກໍລົງທະບຽນບໍ່ດຽວນີ້? ໂຢ ຂ້ອຍຊິໄປທ່ຽວ ຊິໄປລົງທະບຽນແນວໃດ ກໍໄປແຫຼະ ໄປທາງໃດກໍໄປແຫຼະເນາະ. ຈັກແຫຼະ ບໍ່ຮູ້ຄືກັນ. ເຂົາວ່າມັນໄປຍາກນະ ຂ້ອຍກໍບໍ່ຮູ້ຄືກັນ ໄດ້ຍິນເຂົາເວົ້າ ແຕ່ວ່າເຮົາບໍ່ໄດ້ໄປ ເຮົາກໍບໍ່ຈັກຄືກັນ. ເຂົາຄືວ່າບໍ່ຢາກໃຫ້ຄົນລາວເຮົາໄປວ່າ ໄດ້ຍິນເຂົາເວົ້າຢູ່ໃດນີ້ນະ. ໄປໃສ? ໄປອາເມລິກາພຸ້ນບໍ່? ໄປໄທນີ້ແຫຼະ. ເຂົາວ່າ ຄືວ່າໃຫ້ລົງທະບຽນ ກໍໄດ້ຍິນຄຸ້ນໆຢູ່ເດ້ ແບບໄດ້ຍິນຜ່ານຫູວ່າ ຄືໝູ່ໄປກໍເຂົາວ່າໃຫ້ລົງທະບຽນແນວນີ້ຫັ້ນນະ. ມັນຊິບໍ່ຍາກໄປມື້ໜ້າບໍ່ຊະ? ຍາກໄປມື້ໜ້າແລ້ວ ຖ້າລົງບໍ່ຜ່ານກໍ 3 ມື້ ຖ້າບໍ່ຜ່ານ. ບ່າວລາວກິນເຂົ້າທ່ຽງແລ້ວຊະ? ຍັງ ຫາກໍກິນເຂົ້າເຊົ້າຫວ່າງ 11 ໂມງນີ້. ເຂົ້າເຊົ້າຕອນຫວ່າງ 11 ໂມງ. ແມ່ນ ຫາກໍກິນເຂົ້າເຊົ້າ ໄດ້ກິນເຂົ້າສວຍແດ່ມື້ນີ້ ແລ້ວບໍ່ທັນຢາກເຂົ້າທ່ຽງ. ກິນຫວ່າງເຮົາອອກມານີ້ເນາະ. ຖາມຊິລ້ຽງເຂົ້າ ເຈົ້າໄດ້ລ້ຽງເຮົາເນາະ ເຮົາມີເງິນນີ້ ມັນບໍ່ຍາກເລີຍປານນັ້ນນະ ຊິໄປກິນເຂົ້າປຽກ ວ່າຄິດຢາກ ບ່າວຈ່ອຍລ້ຽງກໍໄດ້ ສ່ຳເຂົ້າປຽກ ແມ່ນບໍ່ບ່າວຈ່ອຍ? ພໍໄດ້ຢູ່ຕິ ລ້ຽງເຂົ້າປຽກນ້ອງແຕນະ ຮະ? ຄືບໍ່ເຕັມໃຈເນາະ ແບບຊິລາກໆສຽງແດ່ຈັກໜ້ອຍ ຍາກໆແດ່ນະ ໄປຖ່າຍນ້ອງແດ ນ້ອງແຕກິນເຂົ້າປຽກບໍ່? ມື້ນີ້ມາລ້ຽງເຂົ້າປຽກນ້ອງແຕ ນ້ອງແຕບໍ່ມີເງິນກິນເຂົ້າປຽກ ວ່າໄປແຫຼະເນາະ. ປາດໂທ້ ບັດຜູ້ນັ້ນເຫັນຄລິບເນາະ ປາດໂທ້ ມັນປານນັ້ນຜູ້ເວົ້າວ່າແລ້ວ. ຜູ້ໃດເຫັນຄລິບນະ? ຜູ້ໃດຜູ້ນັ້ນນະ? ຜູ້ນັ້ນແລ້ວ ໂອ້ຍ ຈັກຜູ້ໃດຜູ້ນັ້ນ ຜູ້ນັ້ນແຫຼະເນາະ ບ່າວລາວເນາະ. ໃຜວ່າບ່າວລາວ? ຜູ້ນັ້ນແຫຼະ ຜູ້ນັ້ນກັບຜູ້ນັ້ນແຫຼະ. ຜູ້ນັ້ນແລ້ວ ຈະມີຕົວຕົນຫຼືບໍ່ລະຜູ້ນັ້ນນະ? ຈັກເດ ຜູ້ນັ້ນບໍ່ມີຕົວຕົນ. ເມື່ອຍເນາະ ບ່າວລາວເນາະ. ເຮັດຫຍັງຍັງເມື່ອຍນະ? ຢູ່ຜູ້ດຽວກໍເມື່ອຍ. ເມື່ອຍເລີຍ. ຢູ່ຄົນດຽວກັບຢູ່ສອງຄົນນີ້ ຕົວໃດເມື່ອຍກວ່າກັນ? ເມື່ອຍເບິດສອງເລີຍ. ເມື່ອຍເປັນຄົນລະແບບອີກ ເພາະວ່າ ເມື່ອຍຄືກັນ. ຄິດຫຼາຍແລ້ວກໍເມື່ອຍໄດ໋ ປວດຫົວໄດ໋. ຄິດເລື່ອງໃດດຽວນີ້? ຢູ່ຜູ້ດຽວ ຄົນຢູ່ຜູ້ດຽວນີ້ມັນຊິຄິດຟຸ້ງຊ່ານໄປຄັບ ແບບມັນຄິດໄປ ຟຸ້ງຊ່ານ ພາສາໄທ ຄິດໄປເລື້ອຍເປື່ອຍ. ຖ້າເຮົາຢູ່ກັນສອງຄົນ ເຮົາຍັງແບບ ມີຫຍັງປຶກສາກັນ ມີຜູ້ເວົ້າຜູ້ລົມນຳ. ອັນນີ້ພັດຢູ່ຜູ້ດຽວ ມີກໍປຶກສາກັບປ້າແຫຼະ ເມື່ອຍແລ້ວນັ້ນ ແລ້ວກໍເວົ້າໃສ່ ລາວວ່າມຶງຄິດຫຼາຍ ລາວວ່າ. ແມ່ນຫັ້ນແຫຼະ ນັ້ນແຫຼະ ຂໍ້ດີ ແລະ ຂໍ້ເສຍຂອງຄົນໂສດກັບຄົນມີຄູ່ ມັນແຕກຕ່າງກັນ ພີ່ນ້ອງເອີຍ. ແມ່ນ. ມັນແຕກຕ່າງກັນໄດ້ ແຕ່ມັນກໍມີຂໍ້ດີທັງສອງຢ່າງຫັ້ນແຫຼະ. ຂໍ້ຮ້າຍນັ້ນແຫຼະເນາະ. ຂໍ້ດີຂໍ້ເສຍຕິ ມັນແຕກຕ່າງກັນໄປ. ແຕ່ບໍ່ເປັນຫຍັງ ບໍ່ຕ້ອງຄິດຫຍັງຫຼາຍດອກ ດຽວທຸກຢ່າງມັນກໍດີເອງຫັ້ນແຫຼະ. ຕອນນີ້ມັນຍັງຄິດຢູ່. ແມ່ນ. ຕອນນີ້ມັນຍັງໃໝ່ຢູ່ເດ້. ປົກກະຕິແຫຼະ ມັນຍັງໃໝ່ ໃຜຄືກັນນັ້ນແຫຼະ. ມັນເຫິງໄປແລ້ວມັນກະ ດຽວມັນກະລືມສິ່ງເກົ່າໆ ມັນກະເຈີແຕ່ສິ່ງໃໝ່ໆເຂົ້າມາບາດນີ້. ຊີວິດຄົນເຮົາມັນຕ້ອງເດີນຕໍ່ໄປຫັ້ນນະ. ຊີວິດຍັງມີພຸ່ງນີ້ສະເໝີ ເຂົາວ່າ. ແມ່ນ. ແມ່ນບໍ່ ບ່າວຈ່ອຍ? ແມ່ນ ຄືຫຼາຍນາທີເດ້ ຢຸດກ່ອນນະ. ຢຸດຈັ່ງໃດ? ນ້ອງແຕບໍ່ເປັນເວົ້າລະບາດນີ້. ບໍ່ເປັນເວົ້າຊະບໍ່? ເອົ້າ ບໍ່ໄດ້ຖາມເນາະ ຈະໃຫ້ເວົ້າຫຍັງ? ກໍຖາມຕິລະ ຢາກຮູ້ຫຍັງເນາະ. ເອົ້າ ຄລິບວ່າຄລິບໃນກໍຍັງຖາມ. ກໍສະຫຼຸບ ໃຜເຂົ້າມາເບິ່ງມາຊົມກໍ ຄັນວ່າຢາກໄດ້ນ້ອງເພິ່ນ ພີ່ນ້ອງເອີຍ ອັນນີ້ຄືວຽກແຖວບ້ານແຖວເມືອງເຮົາເດີ ຢູ່ລາວນະ ໃຫ້ຢູ່ລາວກ່ອນ ມີວຽກມີງານ ຫຼືວ່າຢາກໄດ້ນ້ອງໄປຊ່ອຍໄປຫຍັງກະລອງທັກມາພີ່ນ້ອງເອີຍເນາະ ທັກມາຄອມເມັນມາ ເພື່ອວ່າຊິໄດ້ຕໍ່ຍອດ ຫຼືວ່າຕໍ່ທຶນໃຫ້ນ້ອງເພິ່ນ. ຕໍ່ຊີວິດບໍ່? ບໍ່ແມ່ນຕໍ່ຊີວິດ ຕໍ່ທຶນນະ ເພາະວ່າເຮົາຊິໄດ້ແບບຫາເງິນເຮັດບັດເຮັດເບີໃນນະ ບາງທີວ່າຈະໄປໄທໄປຫຍັງແບບນີ້ນະ ເພື່ອມີໂອກາດເນາະ. ແມ່ນ ກໍເງິນນີ້ແຫຼະ ລ້ຽງນ້ອງນີ້ແຫຼະ ຈຸນເຈືອຄອບຄົວນີ້ແຫຼະ ທັງນ້ອງທັງນ້ອງອີກກໍສອງຄົນສາມຄົນນີ້ເດ້. ກໍຍັງສອງ ເຫຼືອນ້ອງອີກສອງຄົນນີ້ ສອງຄົນ ພໍ່ອີກຜູ້ໜຶ່ງນີ້ກໍສ່ຳ ສາມ ກໍເບິ່ງກັນໄປຫັ້ນແຫຼະ. ເບິ່ງກັນໄປ. ອ້າຍເດ້ຊະ? ບໍ່ ຢ່າງນັ້ນ. ໃຊ່ອ້າຍ ກໍຜູ້ຍ່າງກາຍໄປກິນ ອ້າຍເຂົາກໍໜ້າຊິເອົາໂຕເຂົາລອດເນາະ. ກໍໜ້າຊິລ້ຽງເຂົາໄດ້ແລ້ວນະ. ກໍຕາມນັ້ນແຫຼະພີ່ນ້ອງເອີຍ ກໍຊິໄດ້ ຈົບຄລິບກ່ອນເນາະ. ຈົບຄລິບກ່ອນ. ຈັ່ງໃດກໍເປັນກຳລັງໃຈໃຫ້ ເປັນກຳລັງໃຈໃຫ້ເນາະ ທຸກສິ່ງທຸກຢ່າງມັນກໍຄ່ອຍດີເອງຫັ້ນແຫຼະ. ເລື່ອງທີ່ວ່າຄຽດໃຫ້ນ້ອງກໍ ດຽວມັນກໍຊິດີເອງ ຈິດໃຈມັນກໍຊິຄ່ອຍເຢັນລົງ ມັນຊິຄ່ອຍສະຫງົບລົງເນາະ ຄ່ອຍເຢັນລົງ ຄ່ອຍອ່ອນລົງ ກໍຊິເຊົາຄຽດ ເຊົາຮ້າຍກັນເອງດອກ ເອື້ອຍນ້ອງຫັ້ນນະ. ແມ່ນ ກໍຕ້ອງແບບ ເຮົາກໍຕ້ອງເຮັດແບບງ່າຍ ຕ້ອງ ເຮົາຕ້ອງຄຸຍກັນເທື່ອລະໜ້ອຍ ເທື່ອລະໜ້ອຍ. ຈັກໜ້ອຍນ້ອງແຕກໍ ໜ້າຊິຍັງບໍ່ເຂົ້າໃຈເນາະ. ແມ່ນແຫຼະ ຍັງຊິບໍ່ຮູ້ວ່ານ້ອງ ມັນຍັງຢາກຮ້າຍຢູ່ນະກະ ເນາະ. ໂອເຄເນາະ. ຕາມນັ້ນແຫຼະພີ່ນ້ອງ. ເວົ້າຫຼາຍມັນຍາວມັນຍືດ. ສະບາຍດີ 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 ສະບາຍດີ.